ສະບາຍດີ, ຂ້າພະເຈົ້າ ທ້າວ ສັນຍາ ເຮັດໂຮງງານນ້ຳດື່ມສັນຍາເຈົ້າ, ບ້ານໜອງທາເໜືອ ເມືອງຈັນທະບູລີ ນະຄອນຫຼວງວຽງຈັນເຈົ້າ. ເປີດມາໄດ້ປະມານ 6 ປີແລ້ວເຈົ້າ. ເລີ່ມເປີດວັນທີ 3 ເດືອນ 3 2013 ເຈົ້າ. ກ່ອນໜ້າຈະເຮັດທຸລະກິດໂຕນີ້ ອ້າຍແມ່ນເປັນພະນັກງານຢູ່ສະຖານທູດ, ເຮັດຢູ່ນຳສະຖານທູດ 17 ປີ ແລ້ວທັງເຮັດວຽກທັງຮຽນບໍລິຫານທຸລະກິດ. ຫຼັງຈາກຈົບບໍລິຫານທຸລະກິດແລ້ວ ກະຢາກນຳໃຊ້ຄວາມຮູ້ຂອງຕົວເອງເຂົ້າໃນທຸລະກິດ, ກະເລີຍມາເຮັດໂຮງງານນ້ຳດື່ມ. ລົງທຶນໄປກະ 600 ກວ່າລ້ານ. ເຮັດໂຮງງານນ້ຳດື່ມ ເຮົາຕ້ອງປຸກເຮືອນກ່ອນ, ປຸກເຮືອນດື່ມນ້ຳດື່ມກ່ອນ, ຊື້ເຄື່ອງຜະລິດນ້ຳ ເອົາໂຕທີ່ມີເກຣດດີສຸດ, ແລ້ວກະຊື້ລົດ ຊື້ກະຕຸກ. ຂໍ້ຫຍຸ້ງຍາກຂັ້ນເລີ່ມຕົ້ນກໍຄືວ່າຕ້ອງຫາລູກຄ້າ, ຫາລູກຄ້ານີ້ຕ້ອງໄປຖາມແຕ່ລະເຮືອນ ແຕ່ລະເຮືອນ, ຕົວເຂົາເຈົ້າຊິເອົານຳເຮົາ ກໍຕ້ອງໄດ້ຖາມຫຼາຍເທື່ອ, ສະແດງໃຫ້ຫັ້ນນະ ເຮົາເຫັນວ່ານ້ຳເຮົານີ້ມີຄຸນນະພາບດີ, ມີມາດຕະຖານ ອຢ ສະອາດ. ເລາະເອງເລີຍ, ເລີ່ມຕົ້ນເລາະເອງ, ເລາະນຳແຕ່ລະບ້ານ ແລ້ວກະຖາມແຕ່ລະເຮືອນ ແຕ່ລະເຮືອນຫຼາຍ. ຜູ້ເຂົາເຈົ້າກິນໂຮງງານອື່ນດົນແລ້ວນະ, ເຂົາເຈົ້າກະບໍ່ເອົານຳເຮົາ. ແລ້ວກະສ່ວນໃຫຍ່ກະມີແຕ່ລູກຄ້າແນະນຳລູກຄ້າ ທີ່ວ່າເຫັນນ້ຳເຮົາສະອາດ ແລ້ວລູກຄ້າກະແນະນຳຕໍ່ໄປວ່າ ນ້ຳເຮົາສະອາດ, ແລ້ວເຂົາເຈົ້າກະແນະນຳກັນຕໍ່ໄປ. ລູກຄ້າແນະນຳຕໍ່ວ່ານ້ຳເຮົາດີ, ແລ້ວເຂົາເຈົ້າກະແນະນຳ ແລ້ວກະຂະຫຍາຍອອກໄປ. ເປັນຕົ້ນແມ່ນພີ່ນ້ອງເຂົາເຈົ້າກິນແລ້ວ ເຂົາເຈົ້າກະແນະນຳພີ່ນ້ອງເຂົາເຈົ້າຕໍ່, ກະໄດ້ຂະຫຍາຍຕະຫຼາດໄປຕໍ່ໆໄປ. ເຄັດລັບກໍຄືເຮັດດ້ວຍໃຈ, ເຮົາກະໃຊ້ເອງ, ເຮົາກະກິນເອງ. ຕຸກທີ່ໃຊ້ແລ້ວເນາະ ກັບຄືນມາ ເຮົາກໍຕ້ອງໄດ້ລ້າງໃນລ້າງນອກ, ແລ້ວກ່ອນຈະເຂົ້າໄປລ້າງ RO ເຮົາຕ້ອງດົມຕຸກໆເລີຍ, ດົມຕຸກໆ ເພື່ອມັນມີກິ່ນແປກປອມໜ້ອຍໜຶ່ງ ເຮົາຈະແຍກອອກ. ມັນເກີດນຳລູກຄ້າເອົາໄປຮ່າຍນ້ຳອັນອື່ນບໍ່ ຫຼືວ່າມີເດັກນ້ອຍເອົາເຂົ້າສານຍັດບໍ່ ຫຼືວ່າເອົາອັນນັ້ນອັນນີ້ຍັດໃສ່ ມັນຈະມີກິ່ນ. ແມ່ນແຫຼະ ລູກຄ້າຢ່າງບາງຄົນກໍມັກງ່າຍນະ ເອົາໄປຮ່າຍນ້ຳມັນກໍມີ. ຖ້າເຮົາບໍ່ດົມນີ້ນະ ມັນຈະອອກໄປຫາລູກຄ້າຄືນ. ຕອນເຮົາເຮັດໃໝ່ໆຈະມີບັນຫາ ເພາະວ່າເຮົາບໍ່ໄດ້ດົມ ເຮົາບໍ່ຮູ້ເດ້. ແຕ່ດຽວນີ້ເຮົາບໍ່ມີບັນຫານັ້ນອອກໄປແລ້ວ ເພາະວ່າເຮົາດົມຕະຫຼອດ. ມັນວ່າຄຸ້ມກະຄຸ້ມຢູ່ ກະພໍໄດ້ຢູ່ໄດ້ກິນ. ຖ້າວ່າທຽບໃສ່ຕອນເຮັດການກັບຕອນນີ້ ບໍ່ຄຸ້ມກັນແລ້ວ. ເຮັດການ ມາເຮັດໂຕນີ້ຈະຄຸ້ມກວ່າ ເມື່ອຍກວ່າ ແຕ່ເຮົາພູມໃຈ ເພາະວ່າເຮົາໄດ້ເງິນ ເຮົາເຫັນເງິນທຸກມື້. ທາງເຮົາຮັບປະກັນເລີຍ ເພາະວ່ານ້ຳນະ ຖ້າບໍ່ພໍບ້ານໃດບ້ານໜຶ່ງຫັ້ນນະ ຫ້າຕຸກ ສອງຕຸກ ສາມຕຸກ ເຮົາກໍໄດ້ກັບມາເອົາຢູ່ໂຮງງານໄປສົ່ງຄືນ. ບໍ່ແມ່ນວ່າເຮົາຊິແບບວ່າເຮັດຄືຕາມກະແສຂ່າວເນາະ ແບບເຂົາເຈົ້າວ່າ ນ້ຳມີປີງມີຫຍັງນີ້ນະ ເຮົາຮັບປະກັນໄດ້ແທ້. ຄວາມຄິດເຫັນເຂົາເຈົ້າກໍວ່ານ້ຳເຮົານີ້ສະອາດປອດໄພດີ, ເຂົາເຈົ້າຂໍໃຫ້ຮັກສາມາດຕະຖານໂຕນີ້ໄວ້ໄປຕະຫຼອດ. ເຮົາໃສ່ໃຈທຸກການຜະລິດເລີຍ, ແຕ່ຂັ້ນຕອນລ້າງຕຸກ, ດົມກະຕຸກ ແລະ ລ້າງເຄື່ອງກອງເຮົານີ້ ຕ້ອງລ້າງທຸກໆອາທິດ, ລ້າງເຄື່ອງກອງ ລ້າງເຄື່ອງ ລ້າງຫຍັງ ອ້າຍເປັນຜູ້ຄຸມໝົດເລີຍ, ທັງເປັນຜູ້ສົ່ງນ້ຳຕື່ມອີກ. ມີບັນຫາຫຍັງອ້າຍຈະຮັບຮູ້ເລີຍ. ຕາມທີ່ອ້າຍຄິດນີ້ ສຳລັບຄົນທີ່ຈະເຮັດນ້ຳດື່ມຂາຍ ຄືອ້າຍເນາະ ຕ້ອງຮັກສາຄວາມສະອາດ. ອັນດັບໜຶ່ງເລີຍແມ່ນຮັກສາຄວາມສະອາດ, ເພາະວ່າເຮົາກະເຮັດຂາຍ ແລະ ເຮົາກະກິນເອງ, ບໍ່ແມ່ນວ່າເຮົາເຮັດຂາຍແຕ່ເອົາເງິນ. ເຮົາກິນເອງ, ເຮົາໃຊ້ເອງ, ແລະ ມັນມີບັນຫາຫຍັງຂຶ້ນມານະ ເຮົາຕ້ອງຊອກໃຫ້ມັນເຫັນວ່າມັນເປັນຢູ່ຈຸດໃດ, ເຮົາຕ້ອງແກ້ໄຂຈຸດນັ້ນໃຫ້ມັນໄດ້. ເອກພັດທະນາບໍລິການດີ. ໜຶ່ງໃນຄວາມປະທັບໃຈຂອງອ້າຍກໍຄືວ່າ ເອກພັດທະນາຈະເບິ່ງລູກຄ້າເປັນຄົນພິເສດຂອງເພິ່ນສະເໝີ, ຢືມງ່າຍ ກູ້ງ່າຍຊີ້ນະ. ແຕ່ວ່າເຮົາເອງກໍຕ້ອງຮັກສາສັນຍາໃຫ້ມັນໄດ້.